ໂອ້ຍ ນີ້ກໍເຂົ້າຖ້ຳເນາະ. ຍັງ ຍັງ. ຫຼາຍຢູ່ເນາະ ນັກທ່ອງທ່ຽວ. ຕອນນີ້ກໍເຂົ້າຖ້ຳ. ເມື່ອຍບໍ່? ເມື່ອຍແລ້ວເນາະ. ຮະ? ບໍ່ກັນດອກ ຍ່າງ ເຮົາຍ່າງນຳຫຼັງເພິ່ນບໍ່ກັນດອກ. ເຂົ້າຖ້ຳ ເຂົ້າຖ້ຳ. ຍ່າງໄວ ຍ່າງໄວ ອ້ວນ ຍ່າງໄວ ເຈົ້າຫະ ໄປ ຍ່າງ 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 ຍ່າງໄວ ຍ່າງໄວ. ມາໜ້ອຍ ໄປກ່ອນລະຫວັງ. ຕອນນີ້ເຂົ້າຖ້ຳເນາະ. ເອີ ໄຕ່ ໄຕ່. ໂອ້ ໄປ ຍ່າງ ຍ່າງ. ຢ່າ ຜູ້ໃດຖິ້ມກູ ກູຖິ້ມຜູ້ນັ້ນເລີຍ. ປວດ ໂອ້ຍ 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 ເອົາ ໂອ້ຍ ຢ່າ ໂອ້ຍ ຄຸກມານ້ອຍເດ້ ຢ່າຊູເອັດ ຢ່າຊູເບຣກກະທັນຫັນເດ້. ນີ້ ໂອ້ຍ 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 ເອີຍ ບໍ່ໄດ້ນະ ນີ້ນະ ນາຍທາງນີ້ນະ. ນີ້ແຫຼະ ໂອ້ຍ ດີໆ ໄດ້ຖືບາດກູບາດນະ. ບໍ່ໄດ້ແລ້ວ ມັນເປັນອັນນັ້ນ ແມ່ນຄູບາອາຈານເອົາອັນ ພາມາເຂົ້າຖ້ຳອອກຖ້ຳ ເຂົ້າຖ້ຳອອກຖ້ຳຢູ່. ກະຍັງໄຄກວ່າຖ້ຳ. ແມ່ນໆ ຖ້ຳແທ້ຢູ່ເດ້. ຖ້ຳນີ້ໄຄກວ່າຖ້ຳນັ້ນ ເພາະຖ້ຳນັ້ນເຮົາໄດ້ປີນຫີນຫຼາຍ. ຖ້ຳນັ້ນມັນແບບວ່າຄົນທ່ຽວນ້ອຍຫັ້ນນະ. ແມ່ນ. ເອົ້າ ໝານີ້ອູ້ມາແມ່. ເອົ້າ ໝານ້ອຍມານຳ. ກະເທີນມັນມາເຮັດແນວໃດຊະ? ເອົ້າ ມັນຫຼົງທາງນີ້ຫັ້ນ ມັນຊິເມືອຈັ່ງໃດຫັ້ນ? ອຸ້ມເອົາຊະ ເຮັດແນວໃດຊະ ມັນມາແລ້ວ ອີ່ຕົ້ນມັນເດ້. ນີ້ແຫຼະຖ້ຳເນາະ. ຖ້ຳ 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 ຖ້ຳ. ຖ້ຳ ຖ້ຳ ຖ້ຳ. ປະມານ 3 ຫຼັກເນາະ ໄກຢູ່. ໄປ ຍ່າງ ຍ່າງ ຍ່າງ. ຍ່າງກໍໄດ້ລົງນ້ຳລົງໃນ. ຂົ້າຖ້ຳເຂົ້າພູເຂົ້າຜາ ໄປໃຫ້ມັນທົ່ວ ຂໍໃຫ້ມັນ